ພາຍຫຼັງອັນຈົບອັນທີມງານກູ້ໄພແລ້ວ ແຕ່ລະຄົນຈຶ່ງເລົ່າ ກ້າເລົ່າຄວາມຝັນຂອງຕົວເອງຫັ້ນນະ ເພາະວ່າຊິເລົ່າຕອນນັ້ນມັນຊິຢ້ານຫັ້ນນະ ຫຼືວ່າຢ້ານຄົນອື່ນ ຫຼືວ່າຕື່ນຕົກໃຈ ແລ້ວກະອີກໍຝັນແດ່ ເພາະວ່າສາເຫດທີ່ເອົາແຫອອກມາ ຍ້ອນວ່າອີຝັນແດ່ ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ ເຮົາຍັງ ແມ່ນໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄລ່ເງິນໂຕນັ້ນມາກໍຊິແກ້ບາດແກ້ບຸນນະ ລ້ຽງພີ່ນ້ອງໄທບ້ານນີ້ແຫຼະ ຈຶ່ງໄດ້ເອົາອອກມາ ແລ້ວກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາດແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າຝັນແທ້ວ່າ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ ມັນອັນ ຝັນວ່າອັນແຫນີ້ເອົາອະນຸຍາດເອົາອອກໄດ້ບໍ່ ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ. ເພາະວ່າເຮົາຖອກຖິ້ມແລ້ວ ອັນແຫໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບາດນີ້ນະ ເພາະວ່າເປັນທັງຫ້າຄົນ ເພາະວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ ອັນ ສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍອອກ ເອົາແຫນີ້ອອກໄປເດີ ຖ້າວ່າຂາຍໄດ້ ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາດແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ ແລ້ວກະເຮົາກໍຫອບເອົາອັນໃດອັນສອງຖົງອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມເປັນຄົນຕີແດ່ເນາະ ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້ ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່ ອັນ ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຊິຍາວໄປເນາະ ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ ແລ້ວເຮົາຈຶ່ງມາເອົາອັນແຫເນາະ ເອົາແຫແລ້ວກໍມານັ່ງຖ້າກູ້ໄພຫັ້ນມາ. ຫຼາຍຈຸດໜຶ່ງ ຈັ່ງເຂົາດູດນ້ຳດູດໃນ ມັນຈະປະຢູ່ໃນ ມັນເອົາອອກບໍ່ໄດ້. ຈົກເງິນບັນຊີເອງມັນນະ ເຫັນນະ. ເມັ້ນໄດ້ເດີ ແຕ່ມີເວລາຕອບຢູ່ ແລ້ວກໍຊິເລົ່າໄປພ້ອມເລີຍ. ຕອນເຂົ້າໄປຫັ້ນ ບໍ່ເຫັນສອງຄົນຫັ້ນບໍ່? ບໍ່ໄດ້ເຫັນນະ ເຂົ້າຄົນລະເວລາເດ ເຂົ້າຄົນລະເວລາ ເພາະວ່າເຮົາເຂົ້າກ່ອນນີ້ແຫຼະ. ຢາກຮູ້ຫຍັງກໍຖາມ ຖາມໄດ້ເລີຍ ບັດນີ້ນະ ແບບວ່າເຮົາເລົ່າກໍຄ່ອນຂ້າງຈະຈົບແລ້ວເດ້ ແລ້ວກໍອັນຕໍ່ມາກໍຄືໃນຄລິບຫັ້ນແຫຼະ ຕໍ່ມານະ. ຢ່າງອັນເລື່ອງອັນສິ່ງลี้ລັບຫັ້ນນະ ຊິເວົ້າອີກເນາະ ມື້ນັ້ນຫັ້ນ ມື້ອັນທີ່ຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າ ອັນກວນນ້ຳຫັ້ນນະ. ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນກໍຕົກລົງເລີຍ ຄຸຫັ້ນ ກໍອັນນີ້ກໍໃຊ້ວິຈາລະນະຍານໃນການຮັບຊົມເນາະ ຮັບຟັງເນາະ ວ່າມັນເປັນຍ້ອນຫຍັງຫັ້ນນະ. ກັບມື້ຊິອອກໄປຫັ້ນ ແລ່ນວ່າ ລາວເວົ້າວ່າຍິນສຽງປີສຽງຊໍ ເຂົາອັນລຳເຂົານັ້ນໃຫ້ຟັງ ຕອນຢູ່ອັນຖ້ຳຫັ້ນ ມີແຕ່ແລ່ນຍິນຜູ້ດຽວ. ແຕ່ກໍເຮົາກໍບໍ່ຮູ້ໄດ້ວ່າຊິໄດ້ອອກອັນເວລານັ້ນຫັ້ນນະ ເພາະວ່າສຽງແຕ່ລະຄົນມັນເລີ່ມສະຕິແຕກ ມັນເລີ່ມຫຼອນແລ້ວນະ ແຕ່ເຮົາຍິນອີ່ຫຼີນີ້ແຫຼະ ພວກເຮົານະ. ຍັງປະມານ 10 ນາທີນີ້ແຫຼະ. ຍັງປະມານ 10 ນາທີນີ້ແຫຼະ ເຮົາກຳລັງຊິອອກໄປ ແຕ່ວ່າເຮົາບໍ່ຮູ້ໄດ້ວ່າຈະໄດ້ອອກເວລານັ້ນຫັ້ນນະ ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວນະທີ່ຝັນເຫັນຫັ້ນນະ. ແລ້ວອັນຂ້ອຍກໍຍັງຝັນວ່າ ມີຜູ້ສາວສອງຄົນມາມັກຂ້ອຍຫັ້ນນະ ມາມັກຂ້ອຍແລ້ວວ່າ ອັນ ມາມັກຂ້ອຍວ່າຈະເອົາຂ້ອຍເປັນຜົວ ອັນຢູ່ໃນຖ້ຳຫັ້ນວ່າຊິເອົາຂ້ອຍເປັນຜົວ ວ່າ ໂອ້ ເປັນຜົວກໍຢ່າ ແຕ່ຂ້ອຍຂໍເມືອກ່ອນ ຂ້ອຍຊິເມືອແລ້ວ ຂ້ອຍບໍ່ຢາກຢູ່ ຢູ່ນີ້ນະມັນໜາວ ຂ້ອຍເວົ້າໃນຄວາມຝັນຫັ້ນ ແລ້ວເຂົາລະແຕ່ງອາຫານໃຫ້ຂ້ອຍກິນ ໃນຄວາມຝັນນັ້ນ ຂ້ອຍຈຶ່ງຮູ້ສຶກວ່າຫິວເຂົ້າຫຼາຍຫັ້ນນະ ຕອນນັ້ນນະ ຍັງບໍ່ທັນເຈີກູ້ໄພດອກ ຂ້ອຍຝັນຫັ້ນນະ ແລ້ວໃນຝັນອັນນັ້ນ ແລ້ວກໍບັດນັ້ນນະ ຂ້ອຍຖາມວ່າທາງອອກເດ ມັນມີທາງໃດແດ່ວ່າຊີ້ ແລ້ວ ບໍ່ມີທາງອອກເລີຍບັດນີ້ນະ. ລາວວ່າອັນມີທາງອອກທາງດຽວ ເຂົາແນະນຳໃຫ້ທາງອອກກໍຄືທາງອັນອອກ ແມ່ນແລ້ວ ໄປອອກມາ ໄປນຳກັນແນ່ນອນ. ທາງອອກ ຫຼາຍທາງອອກ. ແມ່ນ ທາງອື່ນນະບໍ່ມີ ລາວວ່າ. ໂດຍ ຮັກແພງກັນລະເດີ ດຽວນີ້ນະ. ແລ້ວເຂົາຫັ້ນເວົ້າວ່າ ເຂົາຊິຂໍອີກສອງຄົນວ່າຊີ້ ຂໍສອງຄົນຢູ່ນີ້ເດີວ່າຊີ້ ໃນຄວາມຝັນຫັ້ນນະ. ອັນນີ້ກໍບໍ່ກ້າເວົ້າໃຫ້ເຂົາຟັງ ອັນຫ້າຄົນຕອນນັ້ນຫັ້ນ ບໍ່ຮູ້ວ່າມີເຈັດຄົນຕອນນັ້ນຫັ້ນ ລະເວົ້າວ່າເຂົາຊິເອົາສອງຄົນໄວ້ນີ້ເດີວ່າຊີ້. ເອົ້າ ແມ່ນໃຜ ຂ້ອຍກໍບໍ່ກ້າເວົ້າໃຫ້ອ້າຍນ້ອງຫ້າຄົນຟັງເລີຍເນາະ. ແລ້ວຂ້ອຍອັນອອກມາພີ້ ຂ້ອຍຈຶ່ງເວົ້າໃຫ້ເຂົາຟັງ ເພາະວ່າແຕ່ຫ້າຄົນບໍ່ຈັກຊິແມ່ນໃຜ. ຂ້ອຍກໍຢ້ານ ຂ້ອຍຄົນໜາວດຸກເດ້ ຂ້ອຍເວົ້ານີ້. ຕອນແລກໆກໍບໍ່ຮູ້ແຫຼະວ່າມີ ແມ່ນໆ ຕອນແລກກໍບໍ່ຮູ້ວ່າມີອີກສອງຄົນ ຄິດວ່າມີແຕ່ຫ້າຄົນເຮົາ. ລະບໍ່ຄິດຢາກເວົ້າໃຫ້ເຂົາຢ້ານຫັ້ນນະ ວ່າ ເອີ ເຂົາຊິຂໍສອງຄົນຫັ້ນໄວ້ນີ້ ແລ້ວບໍ່ກ້າເວົ້າໃຫ້ໃຜຟັງເລີຍເລື່ອງນີ້ນະ. ພີ່ນ້ອງຜູ້ສາວເພິ່ນຈະຝັນເຫັນນັ້ນແຫຼະ. ໂອ້ ໜ້າຊິແມ່ນຢູ່ຕິເບາະ.